ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ກໍເປັນມື້ທີສອງແລ້ວ ເຮົາທີ່ໄດ້ມາເສຍຫຍ້າເນາະ ກໍຄືເສຍຫຍ້າສວນກາເຟ ແລ້ວກໍສວນຢາງພາລາເນາະ ທີ່ວ່າເຮົາໄດ້ເຮັດທຸລະກິດໃໝ່ມື້ນີ້ເນາະ. ອັນນີ້ເນາະ ມາກັບນ້ອງຊາຍເນາະ. ມື້ນີ້ກໍຄືເອົາຈັກມາຕັດເນາະ. ນີ້ເພິ່ນ ນ້ອງຊາຍເພິ່ນກຳລັງແບກຈັກມາເດ້ ແບກຈັກມາເນາະ. ນີ້ແຫຼະຄືຈັກຕັດຫຍ້າຂອງເຮົາເນາະ. ໃສ່ນ້ຳມັນເຕັມຖັງເມື່ອກີ້ ໂອ້ຍ ລືມເວີຍ ໃກ້ໝົດແລ້ວ. ອັນນີ້ກໍນ້ອງຊາຍເຮົາ ເພິ່ນກໍຕັດຫຍ້າຢ່າງດີເນາະ ເພິ່ນກໍຕັດ ຂ້ອຍກໍຕັດຄືກັນ ຈົນເມື່ອຍເນາະມື້ນີ້ເນາະ. ແຕ່ວ່າຜົນງານກໍບໍ່ຫຼາຍປານໃດດອກ ກໍໜ້ອຍໜຶ່ງເນາະ ມື້ນີ້ຕັດໄດ້ໜ້ອຍໜຶ່ງ. ແຕ່ວ່ານີ້ກໍນ້ອງຊາຍເຮົາ ແຕ່ວ່າເພິ່ນກຳລັງຕັດນີ້ ນີ້ແຫຼະຜົນງານມື້ນີ້ພີ່ນ້ອງ. ຜົນງານນີ້ກະ ໂອ້ ມີແຕ່ເຟືອງຫັ້ນ. ໄປເບື້ອງພຸ້ນກະ ເມື່ອວານນີ້ໜ້ອຍດຽວເນາະ ຕັດໄດ້ໜ້ອຍດຽວ ແຕ່ວ່າມື້ນີ້ກະກວ້າງເຕີບເນາະ ຮອດພີ້ເນາະ. ໂອ້ ຢູ່ພຸ້ນຍັງ ມື້ນີ້ເນາະ. ແຕ່ວ່າເມື່ອຍເຕີບເນາະ ນີ້ກະເພິ່ນກະພັກຜ່ອນ ຕັດໃຫ້ເນາະ. ຈັບກ້ອງ ຈັບກ້ອງ. ຍັງໜັກຢູ່. ກໍຄືຕອນນີ້ນີ້ກະຂ້ອຍຊິຕັດຕໍ່ເນາະ ເພາະວ່າຕອນນີ້ກະເວລາກະໜ້າຈະປະມານບ່າຍໂມງ 2 ໂມງແລ້ວ ແຕ່ວ່າຊິຕັດເນາະ. ຍ່າງໄປພຸ້ນ ກູຖ່າຍໄປ ກູຖ່າຍໄປ ເອົາກູໄປ. ອີ ເປັນອັນນີ້ ເອົາແລ້ວກູໄປ ເປັນ. ຕອນນີ້ກະອັນນັ້ນເນາະ ກະຊິຕັດເນາະ ເບິ່ງເຄື່ອງຂອງນ້ຳມັນເຮົາ ເຮົາກະຊິໃສ່ຜ້າອັດປອກອັດປາກ ແລ້ວກະໃສ່ອັນນັ້ນເນາະ. ໃສ່ໝວກກັນນອກກັນນັອກ ກັນກະຖອກກະທົບເນາະ. ເຮົາກໍຊິ ໂອ້ ປວດແຂນປວດຂາເວີຍ. ເອົາ ນ້ຳມັນໝົດແລ້ວບໍ່ຈັກ. ເອົາ ໄປຈອກຕູ້ນ້ຳມັນເນີ ຍັງລົດໂຕ. ໄປເອົານ້ຳມັນນີ້ເຖາະ. ໄດ້ບໍ່ ເຊັກຈັກກ່ອນເນາະ. ໜ້າຈະໄດ້ຢູ່. ເມື່ອຍເຕີບເນາະ. ຊິສະຕາດກ່ອນ. ປ້າ ຕັດຍາກວ່ະ. ໂອ້ ບໍ່ໄດ້ບໍ່ຈັກ ຈັກເພບໍ່ຈັກນີ້. ເປັນຈັ່ງຊີ້. ໂອ້ ລືມ ອາດຈະໄດ້ແລ້ວບັດນີ້. ລົງມາ. ຕອນນີ້ກະ ໂອ້ ເມື່ອຍ ປວດບ່າເວີຍ ປວດບ່າແຮງພີ່ນ້ອງ. ແຕ່ວ່າຖ້າຕັດຫຍັງກະໄດ້ຢູ່ປະມານໜ້ອຍໜຶ່ງເນາະ ມື້ນີ້ກະຫຼາຍເຕີບ ກະພໍໄດ້ຢູ່ ແຕ່ວ່າກະບໍ່ເຖິງຂັ້ນວ່າຫຼາຍເປັນເຫຼັກເປັນໂລດອກ. ແຕ່ນີ້ກະນ້ຳມັນເບິດ ມັນເບິດແຮງເນາະ ມາໃສ່ນ້ຳມັນກ່ອນ ນ້ຳມັນກະແພງໆ. ໃສ່ນ້ຳມັນເນາະ ນີ້ກະນ້ຳມັນກະແພງ ອັນນີ້ກະໝົດເຕົ້າໜຶ່ງແລ້ວເດ້ພີ່ນ້ອງ. ເຕົ້າໜຶ່ງແລ້ວເນາະ. ນີ້ໃສ່ຕອນແລງນີ້ກະເຕົ້າໜຶ່ງ ນີ້ໝົດເຕົ້າໜຶ່ງ ພໍດີພັກຜ່ອນເນາະ. ອັນເຕົ້າປາຍມາຈາກຕອນເຊົ້ານີ້ກະໝົດເຕົ້າໜຶ່ງ ແລ້ວກະກິນເຂົ້າເນາະ. ມາສວຍນີ້ປະມານ 9 ໂມງນີ້ແຫຼະ ມາສວຍປະມານ 9 ໂມງ. ມື້ອື່ນກໍໜ້າຈະບໍ່ມີໂອກາດຊິໄດ້ໄປດອກ. ໂອ້ຍ ໂຈ້ຍ ຕົວໜຶ່ງເນາະ. ຕາຍແລ້ວ ຫຼາຍໂພດເວີຍ. ເສັດ. ເຕັມຖັງຢ່າງດີເນາະ. ນີ້ກໍຍັງໜ້ອຍໜຶ່ງໃນນີ້. ຊິຕັດໄມ້ກ່ອນ. ໂອ້ ປວດຫຼັງແທ້ ເມື່ອຍນະພີ່ນ້ອງ. ກັນໃຫ້ມາເດີ. ອ້າວ ຕອນນີ້ກະຕັດອີກຕໍ່ເນາະ. ລຸຍຕໍ່ ນີ້ກະໃສ່ອີກ ນ້ຳມັນເຕັມຖັງ. ຈັກນີ້ກະບໍ່ໄດ້ຜົນປານໃດເນາະ. ອ້າວ ນີ້ກະ ຕອນນີ້ກະພັກຜ່ອນແລ້ວເນາະ ຫຼັງຈາກເສຍຫຍ້າໄປເມື່ອກີ້ເນາະ. ຕັດຫຍ້າໄປກະເມື່ອຍແລ້ວ ນີ້ ເມື່ອຍແຮງ ເຈັບໝົດບ່າເລີຍ. ນ້ຳມັນກະໃກ້ຊິໝົດແລ້ວ ນີ້ ນ້ຳມັນກະໄດ້ເຄິ່ງເຕົ້າແລ້ວເນາະ. ພັກຜ່ອນກ່ອນ ແດດແຮງນີ້ມື້ນີ້ ແດດກະແດດແຮງໆ. ສຳພາດນ້ອງຊາຍກ່ອນ ນີ້ ເມື່ອຍຢູ່ບໍ່? ບໍ່. ເພິ່ນວ່າບໍ່ ເພິ່ນບໍ່ເມື່ອຍ ເພິ່ນວ່າ ເພິ່ນອັນນັ້ນ ບໍ່ໄດ້ເສຍຫຍ້າເດ້ ປານໃດ ເພິ່ນຍ່າງໄປຍ່າງມາບໍ່ເມື່ອຍ ເພິ່ນວ່າ. ຊື່ຈັ່ງໃດຜູ້ບ່າວ? ຮະ? ຜູ້ບ່າວຊື່ຈັ່ງໃດ? ເອົ້າ ຕອບຕິ. ໂອ້ ຜູ້ບ່າວນີ້ບໍ່ຕອບເວີຍ. ຜູ້ບ່າວບອກຊື່ກໍບໍ່ ຖາມຊື່ກໍບໍ່ຕອບ. ເພິ່ນຮຽນຫ້ອງ ປ.ໃດ? ປ.5. ໂອ້ ຮຽນ ປ.5 ແລ້ວເນາະ. ອາຍຸຈັກປີ? ຮະ? ອາຍຸຈັກປີ? ອ້າວ ບໍ່ຕອບບາດນີ້. ອັນນີ້ຜູ້ບ່າວເນາະ ຜູ້ບ່າວຂຶ້ນມາຊ່ອຍທາງໄຮ່ມັນ ມາຊ່ອຍ ຖືນ້ຳມັນ ຖືນ້ຳ ຖືໃນ ຖືຈັກຊ່ອຍເນາະ. ເວົ້ານີ້ກໍໄດ້ ເມື່ອຍເຕີບເນາະ ຈັກໜ້ອຍກໍເອົາຕໍ່ອີກເນາະ. ເບິ່ງບັນຍາກາດກໍຍາມແລງນີ້ກໍ ໂອ້ຍ ກໍເມື່ອຍໆແຮງ ມັນແດດແຮງຕອນນີ້ເນາະ ແດດປະມານໄດ້ບໍ່ 40 ອົງສານີ້ແຫຼະ ປະມານສ່ຳນັ້ນເນາະ. ເອີຍ ທັງເຮົານອນທັງແດດ. ນີ້ສຳພາດນ້ອງຊາຍເຮົາເບື້ອງນີ້ເນາະ ມາອີກຜູ້ບ່າວຜູ້ໜຶ່ງ. ສະບາຍດີຜູ້ບ່າວ. ສະບາຍດີ. ຜູ້ບ່າວຊື່ຫຍັງ? ຊື່ເບະ. ອາຍຸຈັກປີ? ຮະ? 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 5 ປີ. ໂອ້ ຜູ້ບ່າວ 5 ປີພຸ້ນນະ. ຮຽນຫ້ອງ ປໍໃດ? ປໍ 1. ປໍ 1 ໂອ້ ຮຽນຫ້ອງ ປໍ 1 ເນາະ. ຜູ້ບ່າວນີ້ຍັງເລາະ ມີຜູ້ສາວແລ້ວບໍ່? ບໍ່ມີ. ບໍ່ມີຫຼືມີ? ເພິ່ນວ່າບໍ່ມີຜູ້ສາວແລ້ວເນາະ. ໂອ້ ສະໄໝນີ້ ສ່ຳນີ້ກໍມີຜູ້ບ່າວຜູ້ສາວແລ້ວ ສ່ຳນີ້ນະ. ແອບມັກຜູ້ແສບຜູ້ສາວ ໂອ້ ເດັກນ້ອຍສະໄໝນີ້ບໍ່ທຳມະດາ. ຜູ້ສາວເຈົ້າໄປໃສ? ຮະ? ຜູ້ສາວເຈົ້າໄປໃສ? ຄາເຟ. ອ້າວ ຜູ້ສາວໄປເກັບກາເຟ ກາເຟຫຍັງຍາມນີ້ເນາະ. ໂອ້ຍ ເມື່ອຍແຮງພີ່ນ້ອງ. ນີ້ ຕອນນີ້ກະເປັນທີ່ລຽບຮ້ອຍແລ້ວເນາະ ທາງຫຍ້າເປັນທີ່ລຽບຮ້ອຍແລ້ວ ແຕ່ວ່າຍັງບໍ່ທັນແລ້ວ ຝາກມື້ອື່ນຕໍ່ເນາະ. ເມື່ອຍຫຼາຍ. ເອົາ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ. ມື້ນີ້ກໍທາງມັນພຸ້ນເນາະ ແຕ່ເຊົ້າ ເບົາຈົນປວດໝົດຕົນໝົດໂຕ. ເຮັດທຸລະກິດໃໝ່ ຕ້ອງເລີ່ມໃໝ່ເນາະ. ບໍ່ມີຕົ້ນທຶນ ຕົ້ນທຶນຈັ່ງຊີ້ແຫຼະ. ເອົາ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ. ບາຍບາຍ ພົບກັນຄລິບໜ້າ ພົບກັນໃໝ່ນະພີ່ນ້ອງ.